ກຸ່ມບໍລິສັດຊຽນເຊີງຈຳກັດ ມອບເງິນ 500 ລ້ານກີບ ເພື່ອເປັນການຊຸກຍູ້ທັບນັກກິລາບານເຕະເຈົ້າພາບນະຄອນຫຼວງວຽງຈັນ ໃນການສ້າງຜົນງານຫຼຽນຄຳ ງານມະຫະກຳກິລາແຫ່ງຊາດຄັ້ງທີ 12. ພິທີມອບຮັບການສະໜັບສະໜູນເງິນ 500 ລ້ານກີບ ຂອງກຸ່ມບໍລິສັດຊຽນເຊີງຈຳກັດ ຈັດຂຶ້ນໃນວັນທີ 27 ຕຸລາ 2025 ທີ່ສຳນັກງານປົກຄອງນະຄອນຫຼວງວຽງຈັນ. ມອບໂດຍທ່ານ ຕິງຕິງ ປະທານບໍລິສັດຊຽນເຊີງຈຳກັດ ແລະ ຕາງໜ້າກ່າວຮັບໂດຍປະລິນຍາເອກ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ທັງເປັນປະທານຈັດງານນະຄອນຫຼວງວຽງຈັນເກມ 2025 ມີທ່ານ ຄຳໄສ ທອງປະເສີດ ຮອງປະທານສະຫະພັນບານເຕະນະຄອນຫຼວງວຽງຈັນ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ. ທ່ານ ຄຳໄສ ທອງປະເສີດ ໄດ້ໃຫ້ຮູ້ວ່າ ເນື່ອງຈາກກິລາບານເຕະເປັນກິລາຍອດນິຍົມ, ຕ້ອງໄດ້ກະກຽມຄວາມພ້ອມຮອບດ້ານຂອງຮ່າງກາຍ ແລະ ເສີມສ້າງສະມັດຕະພາບໃຫ້ແກ່ນັກກິລາ ໃຫ້ມີຄວາມແຂງແຮງ, ກຽມພ້ອມສ້າງຜົນງານໃນການແຂ່ງຂັນ. ສະນັ້ນຈຶ່ງມີຄວາມຈຳເປັນຕ້ອງໄດ້ນຳໃຊ້ງົບປະມານຮັບໃຊ້ຈຳນວນຫຼາຍ, ໂດຍຄາດຄະເນເບື້ອງຕົ້ນການນຳໃຊ້ເຂົ້າໃນກິລາບານເຕະສາມລາຍການຄື ບານເຕະທີມຍິງ, ບານເຕະທີມຊາຍ ແລະ ຟຸດຊໍຊາຍ ເກືອບ 100 ຄົນ, ມູນຄ່າ 3 ຕື້ກວ່າກີບ. ດັ່ງນັ້ນ, ການມອບຄັ້ງນີ້ກໍຍັງບໍ່ທັນພຽງພໍໃນການຕອບສະໜອງໃຫ້ແກ່ທັບນັກກິລາ ເພື່ອກຽມສ້າງຜົນງານ, ຈຶ່ງຮຽກຮ້ອງມາຍັງບັນດາພາກສ່ວນທຸລະກິດ ປະກອບສ່ວນສົ່ງເສີມລູກຫຼານຊາວນະຄອນຫຼວງວຽງຈັນເຂົ້າຮ່ວມສ້າງຜົນງານໃຫ້ໄດ້ຕາມເປົ້າໝາຍ, ຍາດໄດ້ຫຼຽນຄຳ, ສ້າງກຽດຊື່ສຽງໃຫ້ແກ່ນະຄອນຫຼວງວຽງຈັນໃນງານກິລາແຫ່ງຊາດປີນີ້. ປັດຈຸບັນກິລາບານເຕະທັງສາມລາຍການ ໄດ້ມີການເກັບຕົວຝຶກຊ້ອມຢ່າງເປັນປົກກະຕິໃນໄລຍະ 2 ເດືອນຜ່ານມາ, ເຊິ່ງໄດ້ມີການນອນສູນທີ່ລານຊ້າງອິນດໍ ເຂດບ້ານດອນກອຍ ເມືອງສີສັດຕະນາກ. ສ່ວນສະໜາມຝຶກຊ້ອມກໍໄດ້ຝຶກຊ້ອມທີ່ສະໜາມກິລາລານຊ້າງສະເຕດຽມ, ເດີ່ນບານຫຍ້າທຽມເບດສະຫວັນ ແລະ ລານຊ້າງອິນດໍ. ສຳລັບຜົນງານໃນການລົງສະໜາມອຸ່ນເຄື່ອງນັດຫຼ້າສຸດ ກິລາບານເຕະຊາຍນະຄອນຫຼວງວຽງຈັນ ໄລ່ເອົາຊະນະທີມຊາດລາວຮຸ່ນບໍ່ເກີນ 17 ປີ ເຖິງ 3 ຕໍ່ 1 ປະຕູ. ສ່ວນທີມຍິງນະຄອນຫຼວງວຽງຈັນສະເໝີ WIG ນາຄາ 0 ຕໍ່ 0 ປະຕູ ແລະ ກິລາຟຸດຊໍຊາຍໄລ່ເອົາຊະນະແຂວງວຽງຈັນ 10 ຕໍ່ 7 ປະຕູ.